ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບ. ເອົາ ໃນມື້ນີ້ບ່າວລອນກໍຢູ່ທີ່ບ້ານນາຄັ່ງຊ້າງ ເມືອງທ່າແຂກ ແຂວງຄຳມ່ວນ. ໃນຄລິບນີ້ບ່າວລອນຈະພາພໍ່ແມ່ພີ່ນ້ອງເລາະເບິ່ງເລາະຊົມບັນຍາກາດບ້ານນາຄັ່ງຊ້າງເນາະນີ້. ເພິ່ນກໍໄດ້ເສັ້ນທາງໃໝ່ແລ້ວພີ່ນ້ອງເອີຍ. ນີ້ ເພາະວ່າບ້ານນີ້ນີ້ເປັນບ້ານທີ່ຂຶ້ນຊື່ວ່າບ່ອນທ່ອງທ່ຽວເນາະພີ່ນ້ອງ, ບໍ່ວ່າຈະເປັນລະດູແລ້ງ ຫຼືວ່າລະດູຝົນ. ນີ້ ຊ່ວງລະດູຝົນກໍແມ່ນທ່ຽວຫ້ວຍນ້ຳໃສເນາະ. ນີ້ເສັ້ນທາງໄປຊື່ນີ້ເລີຍເນາະ ຫ້ວຍນ້ຳໃສ ປະມານ 1 ກິໂລກວ່າໆນີ້ກໍຮອດເນາະ. ອີກບ່ອນໜຶ່ງທີ່ເປັນຊື່ໂດ່ງດັງໃນແຂວງຄຳມ່ວນກໍຄືຖ້ຳພະໜອງປາຝາເນາະ. ນີ້ຂຶ້ນກັບບ້ານນາຄັ່ງຊ້າງ ເມືອງທ່າແຂກ ແຂວງຄຳມ່ວນເຮົາ. ເອົາ ໄປເລາະໄປເບິ່ງໄປຊົມກັນພີ່ນ້ອງ ວ່າທາງໃນບ້ານເພິ່ນນີ້ຈະເປັນແບບໃດເນາະ. ໄປ. ນີ້ພີ່ນ້ອງ ເສັ້ນທາງຢາງເພິ່ນເຮັດຫາກໍແລ້ວເນາະ, ໄດ້ປະມານຊິເຂົ້າເດືອນແລ້ວເນາະ ເຮັດແລ້ວກະ. ນີ້ເປັນເສັ້ນທາງຈາກເລກທີ 12 ເຂົ້າມາຈົນຮອດຖ້ຳພະໜອງປາຝາ ແລ້ວກໍໄປຖ້ຳປາເສື່ອມ ທີ່ເປັນຖ້ຳຈະເປີດໃໝ່ໃນໄວໆນີ້ເນາະ, ກໍຄືເພິ່ນເປີດໃນຊ່ວງປີໃໝ່ລາວພີ່ນ້ອງເອີຍ. ຜູ້ໃດຢາກມາຢ້ຽມຊົມຖ້ຳແຫ່ງໃໝ່ທີ່ເພິ່ນກຳລັງຈະເປີດ ກໍສາມາດມາທ່ຽວມາຊົມໄດ້ ເພາະວ່າທຳມະຊາດທາງໃນນີ້ງົດງາມຫຼາຍພີ່ນ້ອງເອີຍ. ຜາຫີນງອກຫີນຍ້ອຍເນາະ ຖືວ່າງາມຫຼາຍ ຕາມທີ່ບ່າວລອນໄດ້ເຫັນໃນຄລິບ ຫຼືວ່າຮູບພາບທີ່ເຂົາເຈົ້າເອົາລົງ. ບ່າວລອນກໍມີໂອກາດກໍຈະໄປເບິ່ງໄປຊົມ ແຕ່ວ່າຕອນນີ້ເພິ່ນຍັງບໍ່ທັນເປີດເນາະ. ນີ້ເລາະເບິ່ງໃນບ້ານນຳກັນເນາະ. ນີ້ ດຽວເລາະເບິ່ງໃນບ້ານນຳກັນ. ນີ້ ມີຮ້ານຂາຍເຄື່ອງເນາະ. ອັນນີ້ເປັນບໍລິເວນໃນບ້ານເພິ່ນເນາະ, ເປັນບ້ານບໍ່ໃຫຍ່ປານໃດ. ນີ້ເປັນອີກຊຸມຊົນໜຶ່ງພີ່ນ້ອງເອີຍນີ້. ເຮືອນກະບໍ່ໄດ້ຖີ່ກັນປານໃດພີ່ນ້ອງເອີຍ, ຢູ່ແບບກວ້າງໆເລີຍເນາະ, ເຮືອນໃຜກະດິນກວ້າງຂະໜາດ. ນີ້ ມາທາງນີ້ກໍຈະເປັນວັດ ນີ້ ວັດ ເອົາເລາະໄປເລື້ອຍໆເນາະ. ນີ້ ສ່ວນຫຼາຍກໍຈະເປັນເຮືອນໄມ້ເນາະພີ່ນ້ອງ, ເຮືອນໄມ້ສອງຊັ້ນ. ນີ້ ມາຮອດນີ້ກໍສຸດບ້ານແລ້ວພີ່ນ້ອງເອີຍ. ໂອ້ ເຮືອນຫຼັງນີ້ບໍ່ມີຄົນຢູ່ເລີຍເນາະນີ້. ເຂົາເຈົ້າໜ້າຈະມ້າງເນາະຕໍ່ໄປນີ້ ເພາະວ່າມັນຮ້າງແລ້ວ. ສຸດບ້ານແລ້ວພີ່ນ້ອງເອີຍ. ນີ້ ໂອ້ ທາງນີ້ສວນຜັກເພິ່ນ. ເອົາເລາະມາທາງນີ້ເບິ່ງເນາະ. ໄປຊອດບໍ່ທາງນີ້? ຕັນບໍ່? ເຈີທາງຕັນບໍ່ຈັກ. ໂອ້ ຕົ້ນລຳໄຍດົກຂະໜາດເນາະ ດອກນີ້. ອອກນີ້ກໍຊອດບໍ່? ຕັນບໍ່? ນີ້ເຮືອນຊານບ້ານຊ່ອງ ເຮືອນໄມ້ ເຮືອນດິນກໍມີຢູ່ພີ່ນ້ອງ ກໍບໍ່ຫຼາຍປານໃດເນາະ. ນີ້ ໂອ້ ອັນນີ້ເປັນເສັ້ນທາງອອກນອກບ້ານເລີຍເນາະນີ້ ອອກສູ່ທົ່ງນາ. ໂອ້ ຖືວ່າບໍ່ມີທາງເລາະລຽບບ້ານພີ່ນ້ອງເອີຍ. ເລາະເບິ່ງຂາກັບຄືນເນາະບາດນີ້ ເພາະວ່າເຈີທາງຕັນພີ່ນ້ອງເອີຍ. ເລາະເບິ່ງຕາມແຕ່ລະຊອຍເນາະ. ນີ້ ເສັ້ນທາງຕົວນີ້ແມ່ນໜ້າຈະຊອດພຸ້ນເນາະບາດນີ້. ເປັນຫ້ອງເນາະ. ກໍຖືວ່າເປັນອີກບ້ານໜຶ່ງພີ່ນ້ອງເອີຍ ທີ່ມີສະຖານທີ່ທ່ອງທ່ຽວໂດ່ງດັງໃນແຂວງຄຳມ່ວນ. ກໍຖືວ່າເປັນການສ້າງລາຍໄດ້ໃຫ້ບ້ານເນາະພີ່ນ້ອງ. ການທີ່ມີສະຖານທີ່ທ່ອງທ່ຽວກໍສ້າງລາຍຮັບເຂົ້າບ້ານເນາະ. ເພາະວ່າເຂົາເຈົ້າກໍຊິປ່ຽນກັນໄປຍາມຖ້ຳ ກໍຈະມີລາຍຮັບເຂົ້າສ່ວນລວມຂອງບ້ານ ແລ້ວກໍຄອບຄົວເນາະ. ຊ່ວງລະດູຝົນກໍເປັນການໄປຂາຍເຄື່ອງເນາະພີ່ນ້ອງ, ກໍຄືຂາຍເຄື່ອງຢູ່ທີ່ຫ້ວຍນ້ຳໃສພີ່ນ້ອງເອີຍ. ຮ້ານຂາຍເຄື່ອງນີ້ກໍຫຼາຍພໍສົມຄວນພີ່ນ້ອງເອີຍ. ກະຊາວບ້ານຈາກບ້ານນາຄັງຊ້າງນີ້ແຫຼະເນາະ ໄປຂາຍເຄື່ອງ. ຖືວ່າ ໂອ້ ແຕ່ລະຮ້ານນີ້ໄດ້ຂາຍດີພີ່ນ້ອງເອີຍ, ຂາຍຕຳຂາຍຫຍັງ ເພາະວ່າຄົນມາຫຼິ້ນນີ້ກໍຫຼາຍ. ກໍເປັນລາຍໄດ້ອີກບ່ອນໜຶ່ງເນາະ. ນີ້ຈະເປັນໂຮງຮຽນປະຖົມເນາະນີ້. ຕອນນີ້ຈະເປັນເດີ່ນກວ້າງຫຼາຍນະພີ່ນ້ອງ, ເຮືອນຮ້າງເນາະຕອນນີ້. ໂຮງຮຽນປະຖົມກໍເພິ່ນເຮັດກຳແພງບໍ່ນີ້ ຫຼືວ່າເຮັດແຕ່ດົນແລ້ວເນາະ. ເລາະມາທາງນີ້ກໍຈະເປັນເຮືອນຄົນກໍບໍ່ຫຼາຍປານໃດພີ່ນ້ອງເອີຍ. ທາງນີ້ກໍ ໂອ້ ອັນນີ້ເພິ່ນເຮັດປະຕູໂຂງໃໝ່ເນາະນີ້ ທາງເຂົ້າວັດນີ້ ງາມຂະໜາດ. ໄປຊື່ນີ້ກໍຈະເປັນທາງໄປຖ້ຳພະໜອງປາຝາເນາະພີ່ນ້ອງນີ້. ໄປຖ້ຳພະໜອງປາຝາ ແລ້ວກໍຕໍ່ໄປທີ່ຖ້ຳປາເສື່ອມກັບໜອງເທົາເນາະນີ້. ສະດວກສະບາຍແລ້ວເນາະ ບາດນີ້ເສັ້ນທາງ. ເອົາ ມາຮອດນີ້ກະຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ. ຖ້າມັກຄລິບນີ້ກະຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ ເພື່ອເປັນກຳລັງໃຈໃຫ້ບ່າວລອນເຮັດຄລິບຕໍ່ໆໄປເນາະພີ່ນ້ອງ. ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.